ຊ່ວງນີ້ຫັ້ນຮູ້ສຶກວ່າເມື່ອຍໆເພຍໆ ບໍ່ໄດ້ຫຼັບໄດ້ນອນອັນໃດ ມົວແຕ່ແສບຂ່າວເລື່ອງເມຍເກົ່າເມຍໃໝ່ຢູ່ທັດ ຂະໜາດວ່າບໍ່ແມ່ນຍາດຕິກົງວົງຕິກາຂອງຕົວເອງ ດຽວນີ້ບັນຫາກໍບໍ່ແມ່ນບັນຫາຂອງຕົວເອງອີກ. ເປັນຫຍັງວ່າຕິດຕາມແສບຂ່າວແທ້ອະວ່າ ເຂົ້າໄປເບິ່ງທຸກໂພສ ອ່ານທຸກເມັນ ມີວຽກມີການເອົາແທ້ອະວ່າ ຄົນໃດທີ່ມາຄອມເມັນນີ້ ຂ້ອຍໄປເລື່ອນອ່ານເບິດ ອ່ານເບິດທຸກຄອມເມັນ ບໍ່ໃຫ້ຜ່ານຈັກອັນເລີຍນະ. ວ່າຊິບໍ່ແວະເຂົ້າເບິ່ງໂພສ ວ່າຈະບໍ່ໄປອ່ານລະນະ ແຕ່ມັນກໍອົດຜ່ານບໍ່ໄດ້ແທ້ໆ. ນອນເດິກຕິດຕໍ່ກັນຈົນວ່າສອງສາມມື້ລະຂ້ອຍນະ ຈັກວ່າເປັນຫວັດບໍ່ສະບາຍອັນໃດ ຈັກວ່າມາວົນນຳເລື່ອງອັນນີ້ແດ່. ຊ່ວງນີ້ພັດກຳລັງເປັນກະແສເດ້ ເລື່ອນເຟສໄປຈົນວ່າເຕັມຟີດເລີຍ. ລ້ຽງລູກຢ່າງດຽວກໍເມື່ອຍພໍແຮງລະ ຍັງມາວົນເສບຂ່າວບ້ານເມືອງນີ້ຢູ່. ຊ່ວງນີ້ຂ້ອຍຮູ້ສຶກວ່າມີເລື່ອງອັນໜຶ່ງລະເລື່ອງອັນໜຶ່ງຢູ່ທັດຢູ່ໃນໂລກໂຊຊຽວ. ມື້ໃດກໍພໍມື້ນັ້ນວ່າຈະນອນໄວ ຈະເຂົ້ານອນເອົາໄວຫັ້ນນະ ແຕ່ວ່າກໍອົດບໍ່ໄດ້ ຄັນໆມືຢາກກົດເຂົ້າໄປອ່ານຄອມເມັນ. ເສບຂ່າວຫຼາຍຈົນວ່າລືມຕັດຮອດຄລິບ. ຊ່ວງນີ້ທັງເປັນຫວັດກໍພໍແລ້ວ ສຽງນີ້ກໍຄືຈະບໍ່ລອດນີ້ລະ. ແຕ່ນຳຊ່ວງນີ້ຫັ້ນອາກາດໜາວຂຶ້ນ ອຸນຫະພູມລົດລົງແດ່ ພັດວ່ານອນເດິກອີກ ກໍເລີຍວ່າເປັນບໍ່ເຊົາຈັກເທື່ອ. ລະບໍ່ສະບາຍແບບນີ້ ແທນທີ່ຈະກິນອາຫານຈືດໆ ຢາກກິນແຕ່ແນວດອງ ແນວເຜັດ ແນວເຄັມທັດ. ຜັກສົ້ມນີ້ກໍຕັ້ງແຕ່ມື້ນັ້ນພຸ້ນກໍຫັ້ນ ຂ້ອຍເອົາໃສ່ຕູ້ເຢັນໄວ້ ມັນກໍເລີຍບໍ່ສົ້ມແຮງ ສົ້ມຊອບພໍດີກິນເລີຍ. ມື້ນີ້ຫັ້ນໄປເລາະຕະຫຼາດ ແລ້ວເຫັນເຂົາຂາຍເຫັດຂາວໆກະລຸ່ມປຸ້ມແບບນີ້ລະ ລະຄິດຢາກກິນແຈ່ວເຫັດ ກໍເລີຍວ່າຊື້ໝາກເຜັດມາໜ້ອຍໜຶ່ງ ຊື້ເຫັດມາໜ້ອຍໜຶ່ງ ບໍ່ເຄີຍເຫັນບໍ່ເຄີຍກິນຈັກເທື່ອ ເຫັນລະຄືວ່າຊິແຊບນີ້ລະ ກໍເລີຍວ່າຊື້ມາລອງກິນເບິ່ງ. ໄສ້ອົ່ວນີ້ກໍຕັ້ງແຕ່ແມ່ຍ່າຕາກມື້ນັ້ນພຸ້ນ ຈົນວ່າເປັນກິ່ນລະ ມີລົດຫວານ ແລ້ວກໍລົດໝາລ່າ ຂ້ອຍກໍຕົ້ມຫຼາຍແທ້ຫຼາຍວ່າ ຈົນວ່າສາມໂທນ. ຊອຍໄສ້ອົ່ວກຳລັງເພີນ ໝໍ້ຂ້າງທີ່ຂົ້ວເຫັດຫັ້ນ ຈົນວ່າເກືອບໄໝ້ ໄໝ້ໄປໜ້ອຍໜຶ່ງລະ ຂົ້ວຈົນວ່າແຮມໆ ຈົນວ່າກິ່ນມັນຫອມໆ ແລ້ວກໍຖອກໃສ່ຄົກ ຕຳໃສ່ເກືອ ແປ້ງນົວ ກະທຽມ ໝາກເຜັດ ຊອຍຫອມປ້ອມໃສ່ໜ້ອຍໜຶ່ງ. ບໍ່ໄດ້ກິນແຈ່ວເຫັດດົນໆລະ. ເຫັດໂຕນີ້ເອົາມາຕຳເຮັດແຈ່ວ ແລ້ວເວລາກິນຫັ້ນນະ ຄ້າຍກັບເຫັດເຟືອງບ້ານເຮົາຫັ້ນເລີຍ. ຄັນວ່າເອົາມາເຮັດແກງນີ້ມັນກໍໜ້າຈະແຊບຢູ່. ແຕ່ງກິນແລ້ວເບິດ ເຂົ້າໜຽວຂອງຂ້ອຍກໍພໍດີສຸກ. ມື້ນີ້ຫັ້ນໜຶ້ງເຂົ້າໜຽວແບບພໍດີເປະ ບໍ່ເມຍເກີນໄປ ແລ້ວກໍບໍ່ແຂງເກີນໄປ. ມາຢູ່ຕ່າງບ້ານຕ່າງແດນ ໄດ້ກິນອາຫານລາວດົນໆ ໄດ້ກິນແບບນີ້ກໍຍັງວ່າໄຄແດ່ ເພາະວ່າບໍ່ຄິດຮອດບ້ານແຮງ. ຄວາມວ່າຂ້ອຍແປກ ຂ້ອຍເອົາຜັກສົ້ມນີ້ໄປເວັບຢູ່ໄມໂຄຣເວັບດົນເຕີບ ບັດເວລາກິນແລ້ວມັນເປັນແປກໆແບບໃດຮູ້ ຫຼືວ່າມັນບໍ່ຄວນທີ່ຈະເວັບ ຄວນກິນແບບເຢັນໆຕິບໍ.